ສະບາຍດີ ມື້ນີ້ມາສອນກ່ຽວກັບວິທີການສະໝັກເຟສບຸກ. ບາງຄົນກໍອາດຈະເຮັດເປັນແລ້ວເນາະ ແລະບາງຄົນກໍອາດຊິເຮັດຍັງບໍ່ເປັນ ກໍວ່າກັນໄປ. ບໍ່ເວົ້າຊ້າເນາະ ກໍມາເຂົ້າວິທີການສະໝັກເຟສບຸກເລີຍ. ກ່ອນອື່ນກໍໃຫ້ເຂົ້າໄປທີ່ເວັບ facebook.com ເນາະ facebook.com. ຈາກນັ້ນເຮົາຈະມາໃສ່ຂໍ້ມູນຕ່າງໆລົງໄປ. ທຳອິດກໍໃສ່ຊື່ເນາະ. ຈາກນັ້ນໃສ່ອີເມວ. ສຳລັບອີເມວຈະເປັນອີເມວທີ່ເຮົາໄດ້ທຳການສະໝັກບັນຊີ ຫຼືວ່າໄດ້ຕັ້ງເມວມາແລ້ວ. ໃນຄລິບນີ້ເຮົາຈະໃຊ້ເມວໂຕທີ່ໄດ້ເຮັດຜ່ານມາເນາະ. ແຕ່ຖ້າໃຜຍັງບໍ່ມີກໍໄປສະໝັກອີເມວກ່ອນ ຫຼືວ່າຈະເຂົ້າໄປເບິ່ງຄລິບຜ່ານມາກໍໄດ້ເນາະ. ລະຫັດຜ່ານ. ວັນເດືອນປີເກີດໃຫ້ໃສ່ຕາມຄວາມເປັນຈິງຂອງເຟສບຸກເນາະ. ຖ້າຢ່າງນັ້ນ ຖ້າຫາກວ່າໃສ່ບໍ່ແມ່ນຄວາມຈິງກໍສາມາດຫຼິ້ນບໍ່ໄດ້ດົນ ເວົ້າງ່າຍໆ. ເມື່ອໃສ່ຂໍ້ມູນເປັນທີ່ຮຽບຮ້ອຍ ກໍກົດໄປທີ່ສະໝັກໃຊ້ງານ. ມາຮອດໜ້ານີ້ ທາງເຟສບຸກຈະໃຫ້ເຮົາຄົ້ນຫາເພື່ອນ ບໍ່ວ່າຈະເປັນທາງຢາຮູບໍ ສະກາຍບໍ ຫຼືວ່າອີເມວ ແຕ່ເຮົາຈະຍັງບໍ່ທັນຄົ້ນຫາເພື່ອນເນາະ. ໃຫ້ກົດໄປທີ່ຖັດໄປກ່ອນ. ຂັ້ນຕອນຕົວນີ້ຈະເປັນການໃສ່ຮູບພາບ ຮູບໂປຣໄຟຂອງເຟສບຸກເຮົາ. ເຮົາຈະບໍ່ທັນໃສ່ກໍໄດ້ ຫຼືວ່າຈະໃສ່ກໍໄດ້. ມາຮອດຂັ້ນຕອນນີ້ກໍຖືວ່າເຟສບຸກເຮົາສຳເລັດແລ້ວເນາະ. ແຕ່ຖ້າຫາກວ່າຫາຍເນາະ ໃນກໍລະນີນີ້ ເຟສບຸກຈະໃຫ້ເຮົາໄປຢືນຢັນອີເມວເຮົາກ່ອນ ເພື່ອເຮັດໃຫ້ເຟສບຸກຂອງເຮົາສົມບູນ. ກົດເຂົ້ານີ້ເລີຍເນາະ ຢືນຢັນຕອນນີ້. ໃສ່ອີເມວທີ່ເຮົາສະໝັກເຟສບຸກເມື່ອກີ້ເນາະ. ປຶດ ແລ້ວມັນກໍດຳເນີນການໃຫ້ເຮົາ. ຖ້າຫາກວ່າເປັນຈັ່ງຊີ້ ຖືວ່າບັນຊີເຮົາໄດ້ຮັບການຢືນຢັນແລ້ວເນາະ. ເທົ່ານີ້ຖືວ່າເສັດສິ້ນສົມບູນ ບໍ່ມີຫຍັງຍາກສຳລັບການສະໝັກເຟສບຸກ. ບາງຄົນເຮັດບໍ່ເປັນກໍອາດໄປຈ້າງຢູ່ທາງຮ້ານບໍ ຊັ້ນ ໃຫ້ເສຍເງິນເນາະ ມັນໄປທ່ຽວບໍ່ຮອດ 20 ນາທີ 10 ນາທີ ສາມາດເຟສບຸກເປັນຂອງຕົວເອງໄດ້ແລ້ວເນາະ. ໃນຄລິບຕໍ່ໄປຈະມາສອນເລື່ອງວິທີການຕັ້ງໜ້າເພຈຂອງເຟສບຸກເນາະ. ສຳລັບຄລິບນີ້ກໍຂໍຈົບເທົ່ານີ້ກ່ອນ. ຂໍຂອບໃຈ.